ອນ ໃນການທີ່ທຸກຄົນເຂົ້າມາຮຽນຮູ້ໃນມື້ນີ້ ຕ້ອງການກໍຄືກຳໄລ ແລະ ຕ້ອງການໃນສິ່ງທີ່ຕົວເອງຈະຢູ່ລອດໃນຕະຫຼາດ Binary Option ຫຼື ການເທຣດນີ້ໄດ້ດົນ. ມີດຕິງການສອນໃນຮອບນີ້ ອ້າຍຈະມາໃຫ້ທຸກຄົນເຈາະເລິກກ່ຽວກັບຮູບແບບການວາງແຜນແບບມືອາຊີບ ຫຼື ລະບົບແຜນການເທຣດຂອງຕົວເອງ ເພື່ອທີ່ຈະໄປໃຊ້ໃນການເທຣດໃຫ້ມັນເໝາະສົມກັບພອດການລົງທຶນຂອງແຕ່ລະຄົນເລີຍ. ບໍ່ວ່າທຸກຄົນຈະມີພອດນ້ອຍຫຼືຫຼາຍເນາະ ສາມາດທີ່ຈະເອົາບົດຮຽນໂຕນີ້ໄປສ້າງ ແລະ ໄປໃຫ້ມັນແມັດກັບການເທຣດຕົວເອງກໍໄດ້ເຊັ່ນກັນເນາະ ເພາະວ່າໂຕນີ້ຈະມີຈາກງົບ 10 ຫຼຽນໄປສູ່ 1000 ຫຼຽນໄດ້ໃນການເກັບກຳໄລເນາະ. ໂອເຄ ດຽວອ້າຍຈະມາເລີ່ມປິດກ້ອງເນາະ ຂໍອະນຸຍາດປິດກ້ອງ ດຽວເຮົາຈະມາເລີ່ມກັນເນາະ. ເຊິ່ງອັນດັບແລກ ສິ່ງທີ່ທຸກຄົນຄວນສຶກສາ ຮູບແບບການວາງແຜນ ລະບົບເທຣດເກັບກຳໄລໃນແຕ່ລະມື້ເນາະ. ສິ່ງທີ່ທຸກຄົນຕ້ອງເອົາໃຈໃສ່ກໍຄື ໜຶ່ງເລີຍ ເວລາເຂົ້າຕະຫຼາດແລ້ວ ໃຫ້ທຸກຄົນໄດ້ເລືອກຕະຫຼາດເທຣດທີ່ມັນດີເນາະ. ໂຕນີ້ຈະເປັນສິ່ງທີ່ເຮົາຈະຕ້ອງສຶກສາເປັນຂັ້ນພື້ນຖານມາແລ້ວເນາະ. ເລືອກຕະຫຼາດເທຣດທີ່ມັນບໍ່ສະວິງ ແລະ ມັນບໍ່ໄຊເວ ເຮົາຈຶ່ງເລືອກໃນການເຂົ້າອໍເດີ ຫຼື ເລືອກໃນການເອົາພອດການລົງທຶນຂອງເຮົານີ້ໄປສ່ຽງໃນຕະຫຼາດໄດ້. ໂຕນີ້ຈະເປັນຂໍ້ທີໜຶ່ງ. ແລ້ວຕໍ່ມາໂຕທີສອງ ໃຫ້ເຂົ້າເທຣດຕາມແຜນເນາະ. ຫາກຄົນໃດທີ່ມີແຜນການເທຣດ ຢ່າງເຊັ່ນ ວາງເປົ້າໄດ້ ວາງເປົ້າເສຍ ແລະ ມີລະບົບການເດີນເງິນເປັນຂອງຕົວເອງເນາະ. ທຸກຄົນຕ້ອງເຮັດຕາມແຜນຕົວເອງນັ້ນໄປເລື້ອຍໆ ບໍ່ຄວນທີ່ຈະອອກນອກແຜນເນາະ. ເວລາທີ່ເທຣດເສຍກໍຕາມເນາະ ທຸກຄົນຕ້ອງເນັ້ນກັບມາເບິ່ງແຜນວ່າ ໃນຈຸດນີ້ເຮົາເສຍ ເຮົາຕ້ອງມີການບໍລິຫານ ຫຼື Money Management ມັນແບບໃດ ເຮົາຈຶ່ງມີໂອກາດໃນການທີ່ຈະກັບມາພາພອດເຕີບໂຕໄດ້. ໂຕນີ້ຈະເປັນຫົວຂໍ້ທີສອງ ແລະ ໂຕຫົວຂໍ້ທີສາມ ຈະເປັນເຂົ້າເທຣດ ແລ້ວຕ້ອງຮູ້ຈຸດເທຣດທີ່ຕົວເອງຈະຕ້ອງຢຸດ ແລະ ເວລາຂາດທຶນເນາະ. ທີນີ້ຕ້ອງເຂົ້າໃຈເນາະ ອາດຈະກັງວົນຂຶ້ນໄປໃນຫົວຂໍ້ທີສອງ ການທີ່ທຸກຄົນເຂົ້າເທຣດໄປແລ້ວເນາະ ໜຶ່ງ ເວລາທີ່ທຸກຄົນເທຣດມີກຳໄລຈັກຫຼຽນ ທຸກຄົນຈຶ່ງຢຸດ ແລ້ວທຸກຄົນມີກຳໄລທີ່ຂາດທຶນຈັກຫຼຽນຈຶ່ງຢຸດ. ໂຕນີ້ຈະເປັນຈຸດທີ່ທຸກຄົນຄວນທີ່ຈະສຶກສາຈຸດເຂົ້າເທຣດເວລາຢຸດ ກໍຄືມັນຈະສາມາດຄຸມອາລົມຂອງແຕ່ລະຄົນໄດ້. ຫາກມັນຍ້ອນກັບໄປຫົວຂໍ້ທີສອງເລີຍເນາະ ມັນຈະຜ່ານການວາງແຜນເນາະ. ສະນັ້ນ ໂຕທີສີ່ນີ້ເນາະ ໂຕຕໍ່ມາ ຫ້າມຝືດເທຣດທີ່ເວລາຕະຫຼາດມັນບໍ່ໂອເຄ ຫຼື ມັນສະວິງບໍ່ງາມເນາະ. ຫາກວ່າມື້ໃດທີ່ເຮົາເຂົ້າໄປໃນຕະຫຼາດແລ້ວ ເຂົ້າປຶບ ຈວມຕະຫຼາດທີ່ມັນດີດ ມັນສະວິງ ແລະ ມື້ໃດທີ່ເຂົ້າແລ້ວຕະຫຼາດບໍ່ສະວິງ ແຕ່ມັນບໍ່ໄດ້ກັບວິທີການທີ່ເຮົາເທຣດ ເຮົາເທຣດຊື້ມັນອອກຂາຍ ເຮົາເທຣດຂາຍມັນອອກຊື້ ໂຕນີ້ອ້າຍຈະບໍ່ແນະນຳໃຫ້ທຸກຄົນຝືນເທຣດໄປຕໍ່. ອ້າຍຢາກແນະນຳໃຫ້ທຸກຄົນອອກມາກ່ອນໂລດເນາະ ຢຸດການເທຣດໃນມື້ນັ້ນໄປກ່ອນ ເພາະວ່າຕະຫຼາດເທຣດເນີ້ຍມັນຢູ່ກັບເຮົາ 24 ຊົ່ວໂມງເນາະ ເຮົາສາມາດທີ່ຈະເລືອກເຂົ້າໄປເທຣດມື້ໃດກໍໄດ້ເນາະ. ຍົກເວັ້ນກຣາຟຂອງທອງຄຳ ແລະ ຊິລເວີ ມັນຈະປິດໃນຊ່ວງເສົາອາທິດສອງມື້ເທົ່ານັ້ນ ຈາກນັ້ນເລີ່ມຈັນຫາສຸກເປີດຄືເກົ່າເນາະ ສຳລັບທອງຄຳ ແລະ ຊິລເວີເນາະ. ໂຕນີ້ຈະເປັນເຖິງຮູບແບບການທີ່ເຮົາຈະວາງແຜນລະບົບການເທຣດຂອງຕົວເອງເນາະ. ດຽວມາຕໍ່ເຖິງການເກັບກຳໄລເນາະ. ໂຕນີ້ຈະເປັນລະບົບການເທຣດທີ່ອ້າຍໄດ້ວາງຂຶ້ນໃຫ້ທຸກຄົນໄດ້ເບິ່ງເນາະ ກໍຄືໂຕທີໜຶ່ງເລີຍ ວາງແຜນເກັບກຳໄລແບບໃດ? ຢ່າງເຊັ່ນ ອ້າຍມີງົບຢູ່ 600 ຫຼຽນເນາະ ມື້ທີໜຶ່ງຕັ້ງເປົ້າກຳໄລ 10% ຂອງພອດທີ່ເຮົາມີ ຄື 60 ຫຼຽນເນາະ. ໃນ 60 ຫຼຽນນັ້ນ ເຮົາຕ້ອງມາແບ່ງວ່າໃນໜຶ່ງມື້ເຮົາຄວນທີ່ຈະອອກເທຣດໄປຈັກຮອບ. ຫາກວ່າຄົນໃດທີ່ມີເວລາຫຼາຍ ສາມາດແບ່ງເປັນສີ່ຮອບໄດ້ ຫຼືວ່າຫ້າຮອບໄດ້ ແຕ່ໂຕອ້າຍນີ້ຈະແບ່ງກັບຄົນທີ່ເໝາະສົມໃນການທີ່ບໍ່ມີເວລາ ກໍຄືພື້ນຖານເລີຍ ຄົນທີ່ມີເວລາຢູ່ສາມຮອບ ເຊົ້າ ແລ້ວກະສວາຍ ແລ້ວກະແລງເນາະ ສາມຮອບ. ຄືແຕ່ລະຮອບເມື່ອເຮົາມີເປົ້າໝາຍຢູ່ແລ້ວ ກຳໄລທີ່ເຮົາຈະໄດ້ 60 ດອນ ໃນໜຶ່ງມື້ເຮົາຕ້ອງເກັບຮອບລະ 20. ຫາກວ່າອໍເດີແລກ ຫຼື ຮອບແລກເຮົາເກັບໄດ້ 20 ປຶບ ຢຸດເນາະ ກໍຄືຢຸດ. ແລ້ວໂຕຕໍ່ມາຮອບສອງ ເກັບບໍ່ໄດ້ຕາມເປົ້າ ໄດ້ 11 ຫຼຽນ ແຕ່ເຮົາເທຣດໄປແລ້ວ ມັນຍັງວົນກັບມາຄືເກົ່າ ບໍ່ສາມາດມີກຳໄລ ກໍຄືເຮົາຈະຢຸດເອົາແຕ່ 11 ຫຼຽນກໍໄດ້ ບໍ່ໃຫ້ມັນຕາມເປົ້າ. ແລ້ວຮອບໂຕສຸດທ້າຍ ຮອບທີສາມ ເຮົາຈະມາ ເກັບຕໍ່. ຫາກໄດ້ 20 ຫຼຽນປຶບ ເຮົາມາໝາຍໄວ້ແບບນີ້. ຄົນໃດທີ່ເຮັດເປັນຕາຕະລາງແບບນີ້ ຈະເປັນສິ່ງທີ່ດີເລີຍເນາະ, ສາມາດໃຫ້ເຮົາຈະເຫັນວ່າມື້ນີ້ເຮົາບວກເຮົາລົບເທົ່າໃດ. ຢ່າງເຊັ່ນ ໃນໜຶ່ງມື້ນັ້ນທີ່ເຮົາເຂົ້າຕະຫຼາດຈາກງົບ 600 ສາມາດມີກຳໄລແຕ່ 51 ຫຼຽນ, ບໍ່ຕາມເປົ້າຂອງເຮົາ. ແນ່ນອນ ໃນມື້ຖັດໄປ ມື້ອື່ນ ເຮົາຈະເອົາຕົ້ນທຶນ 600 ມາບວກກັບກຳໄລທີ່ເຮົາໄດ້ໃນມື້ນີ້ ເປັນ 651 ຫຼຽນ ເປັນໄປຕໍ່ເທຣດໃນມື້ທີສອງ ກໍຄືຈະໄດ້ເກັບຢູ່ 69 ຫຼຽນເນາະ, ເພາະວ່າ 51 ຫຼຽນ ຍັງເຫຼືອກຳໄລຢູ່ 9 ຫຼຽນ ເຮົາຈະໄດ້ຕາມຕົ້ນທຶນ ຫຼື ກຳໄລທີ່ຕັ້ງໃນມື້ທີ່ເຮົາເທຣດແລກໆ ມື້ທີໜຶ່ງເນາະ. ສະນັ້ນໃນການເກັບ ເຮົາຈະປ່ຽນຈາກ 20 ເປັນ 23 ແລ້ວຕໍ່ມື້. ເພາະວ່າຫຍັງ? ເພາະວ່າການທີ່ເຮົາເກັບໃຫ້ມັນໄດ້ຕາມເປົ້າໃນລະບຽບການຂອງຕົວເອງ ຈະມີໂອກາດທີ່ເຮົາຈະສາມາດພໍເຕີບໂຕໄດ້. ແຕ່ຫາກວ່າມື້ທີສອງນີ້ເຮົາເກັບໄດ້ທັງເບິດເລີຍ 69 ຫຼຽນ ສະແດງວ່າໃນມື້ນັ້ນພອດຂອງເຮົາເຕີບໂຕໄປແລ້ວ 720 ຫຼຽນເນາະ, ເປັນສອງມື້ຮອດ 720 ແລ້ວເນາະ. ແລ້ວມື້ທີສາມແນ່ນອນເປົ້າກຳໄລຄື 60 ຄືເກົ່າ, ເຮົາຈະຫຼຸດລົງມາຄືເກົ່າເລີຍ 60 ຫຼຽນ ແລ້ວແບ່ງເກັບຄືເກົ່າ ຮອບລະ 20 ຫຼຽນເນາະ. ໂຕນີ້ຈະເປັນເຖິງການວາງແຜນ ຫຼື ຕາຕະລາງໃນການເທຣດຂອງຕົວເອງໃນແຕ່ລະມື້. ຕົວອ້າຍເອງກໍວາງແບບນີ້ເນາະ, ໃນພອດ 600 ຂ້ອຍຕ້ອງເກັບມື້ລະ 20 ຫຼືວ່າ 60 ຫຼຽນຕໍ່ມື້ ແລະ ຮອບຈະແບ່ງເປັນສາມຮອບເນາະ. ໂຕນີ້ຈະເປັນການວາງແຜນຕາຕະລາງການເກັບກຳໄລຂອງເຮົາ ເພື່ອໃຫ້ເຮົາເນີ້ຍມີລະບົບການເທຣດທີ່ມັນແໜ້ນຂຶ້ນ, ເຫັນເປົ້າໝາຍຊັດເຈນຂຶ້ນວ່າຮອດຈຸດນີ້ເຮົາຄວນຢຸດໃນພອດການລົງທຶນສ່ຳນີ້ເນາະ. ໂຕນີ້ຈະເປັນພື້ນຖານຂອງມັນເນາະ. ສາມາດທີ່ຈະ ຫາກວ່າມື້ທີສາມ ເຮົາເກັບໄດ້ເບິດເລີຍ 60 ຫຼຽນ, ເຮົາກໍມາບວກ ເອົາ 60 ມາບວກ 20 ເປັນ 80 ສະແດງວ່າຢູ່ໃນຈຸດໆນີ້ ຈະຕ້ອງໄດ້ໃສ່ລະ ເປັນຢູ່ 780 ຫຼຽນ ຕົວຢ່າງເນາະ 780 ຫຼຽນປຶບ ເຮົາຕ້ອງມາໝາຍໄວ້ ໝາຍແບບນີ້ໄວ້ຄືເກົ່າເນາະ. ເມື່ອເຮົາໄດ້ມື້ທີສີ່ເດ້ ເຮົາກໍຕ້ອງມາເກັບຄືເກົ່າ. ຫາກວ່າມື້ທີສີ່ເຮົາກາຍເປົ້າໄປ ກໍບໍ່ເປັນຫຍັງ, ມື້ຖັດໄປ ມື້ທີຫ້າ ກໍເກັບຄືເກົ່າ 60 ຫຼຽນຄືເກົ່າຕໍ່ມື້. ຕົວນີ້ຈະເປັນເຖິງການວາງແຜນລະບົບເທຣດທີ່ມັນຊັດເຈນ ແລະ ທຸກຄົນຈະເຫັນເຖິງວ່າ ຈຸດນີ້ເວລາທີ່ເຮົາເທຣດແລ້ວ ມື້ທີໜຶ່ງ ມື້ທີສອງ ເຮົາຄວນເທຣດແບບໃດ, ຄວນເກັບຈັກຫຼຽນເນາະ, ຄວນຢຸດຈັກຫຼຽນເນາະ. ຕົວນີ້ຈະເປັນເຖິງເປົ້າໃນການວາງແຜນຂອງເຮົາ ຈະໃຫ້ເບິ່ງຄ່າວໆແບບນີ້ ວາງແຜນຈົນຮອດ 30 ມື້ເລີຍເນາະ. ແລ້ວໂຕທີສອງ ໃນເລື່ອງຂອງການວາງແຜນລະບົບການເທຣດ ຫຼື ການເດີນເງິນເນາະ ດຽວຈະມາໃຫ້ທຸກຄົນເບິ່ງເນາະ. ໂຕນີ້ຈະເປັນການເກັບກຳໄລເນາະ. ວິທີການເກັບກຳໄລໃນ 1 ເດືອນ ເພື່ອຄວາມສ່ຽງທີ່ມັນຕ່ຳທີ່ສຸດເນາະ. ຫາກຄົນໃດທີ່ໄດ້ສຶກສາ ເພາະວ່າອ້າຍເອງກໍໄດ້ສອນໃນຄອร์ສນີ້ໄປຢູ່ໃນ 3 ເດືອນຫຼັງບໍ ຫົວຂໍ້ນີ້ເນາະ. ເຊິ່ງຫົວຂໍ້ທີ່ສອນໄປເມື່ອກີ້ເປັນຫົວຂໍ້ໃໝ່ທີ່ເພິ່ງອັບເດດມາເນາະ. ໂຕນີ້ຈະເປັນການເກັບກຳໄລທີ່ມີຄວາມສ່ຽງຕ່ຳທີ່ສຸດໃນການເຂົ້າເທຣດຂອງເຮົາທຸກຄັ້ງເນາະ ທຸກຄົນເນາະ. ເຊິ່ງອ້າຍຈະແນະນຳແບບນີ້ເນາະ. ສິ່ງແລກທີ່ເຮົາຄວນຈະຫາຜົນກຳໄລ ຄືຕ້ອງມີຕົ້ນທຶນກ່ອນເນາະ. ຄືຢ່າງເຊັ່ນຕົ້ນທຶນຢູ່ ໂຕນີ້ຈະເປັນໂຕ 100 ຫຼຽນເນາະ. ດຽວອ້າຍຈະລົງມາໂຕ ມີໂຕ 10 ຫຼຽນນີ້ ອ້າຍຕັ້ງໄວ້. ໂອ້ ໂຕ 10 ຫຼຽນນັ້ນໜ້າຈະຢູ່ບົນສຸດເນາະ. ໂອເຄ ບໍ່ເປັນຫຍັງເນາະ. ເຮົາມາເລີ່ມຈາກພອດຢູ່ 100 ຫຼຽນເນາະ. ໂຕນີ້ເປັນໂຕ 10 ຫຼຽນເນາະ ທຸກຄົນເນາະ. ດຽວອ້າຍຈະສະຫຼັບໄປກ່ອນເດີ ແປັບໜຶ່ງເນາະ. ເພາະວ່າເຮົາວາງໂນດນີ້ມັນບໍ່ໄດ້ເນາະ. ໂອເຄ ເຮົາຈະມາໃນງົບ 10 ຫຼຽນກ່ອນເນາະ. ຊຶ່ງໃນງົບ 10 ຫຼຽນນີ້ ຖາມວ່າເຮົາສາມາດທີ່ຈະເດີນເງິນມັນໄປໄດ້ຈັກດອນໃນການເທຣດຂອງທຸກຄົນເນາະ. ຄືຮູບແບບທີ່ອ້າຍເຮັດແບບມານີ້ເປັນຕົວຢ່າງໃຫ້ທຸກຄົນເຂົ້າໃຈຊື່ໆເນາະ. ໃຫ້ທຸກຄົນເບິ່ງເຖິງການທີ່ເຮົາຈະໃຊ້. ງົບ 10 ຫຼຽນນີ້ ອ້າຍຕັ້ງເປົ້າໝາຍກໍຄື 2 ຫຼຽນຕໍ່ມື້. ຕົວນີ້ຈະເປັນລະບົບການວາງແຜນການເດີນເງິນ ແລະ ໃນໜຶ່ງມື້ ອ້າຍຈະແບ່ງອອກມາເປັນສີ່ຮອບ ຫຼື ສີ່ອໍເດີໃນການອອກອໍເດີ ຈະບໍ່ແມ່ນຮອບເນາະ ອໍເດີ. ອໍເດີແລກແມ່ນອ້າຍຈະໄປຢູ່ 1 ຫຼຽນ. ກໍລະນີທີ່ມັນໄດ້ຈະກັບມາ 1 ຫຼຽນຄືເກົ່າເນາະ. ກໍລະນີທີ່ມັນເສຍ ສະແດງວ່າເຮົາຕ້ອງໄປຂັ້ນຕອນອໍເດີທີສອງ ຈະຕ້ອງໄດ້ເດີນ 1.2. ຕົວນີ້ຈະເປັນການເດີນເງິນ ເຮົາສາມາດຄູນໄປອີກ 2 ຫຼຽນເນາະ 0.2 ຫຼຽນເນາະ. ແລ້ວກໍລະນີທີ່ເຮົາພາດອີກອໍເດີທີສອງ ແນ່ນອນອໍເດີທີສາມໃນງົບ 10 ຫຼຽນຕ້ອງໄດ້ໄປລະ 2.8 ເນາະ. ຫາກວ່າວິນໃນອໍເດີທີສາມ ເຮົາຈະກັບມາເດີນໜຶ່ງຄືເກົ່າ ແລະ ຫາກວ່າເຮົາເກັບກັບມາເດີນຄືເກົ່າປຶບ ມັນໄດ້ກຳໄລ 2 ຫຼຽນ ຄືຢຸດເລີຍ ນະ ໃນມື້ນັ້ນເນາະ. ຕົວນີ້ຢາກໃຫ້ທຸກຄົນນີ້ໄປວາງແຜນລະບົບການເທຣດຕົວເອງແບບນີ້ໃຫ້ມັນດີຂຶ້ນເນາະ. ແລ້ວຕໍ່ມາໃນງົບເທຣດ 40 ດອນ ຊຶ່ງຫຼາຍໆຄົນເລີຍແຫຼະເນາະ ທຸກຄົນທີ່ເຂົ້າມາເນາະ ໃນການສ້າງກຳໄລໃນທຸກໆມື້ ງົບ 10 ຫຼຽນ 40 ຫຼຽນ 60 ຫຼຽນ 80 ຫຼຽນນີ້ ອ້າຍເຊື່ອວ່າທຸກຄົນມີ ແລະ ທຸກຄົນກໍເຄີຍເທຣດເສຍມັນໄປ. ສະນັ້ນລອງມາເບິ່ງເນາະ ໃນຄລິບວິດີໂອນີ້ ຫຼື ສາມາດເບິ່ງໃນມີດຕິ້ງທີ່ອ້າຍສອນນີ້ ເພື່ອທີ່ຈະກັບໄປເບິ່ງແຜນຕົວເອງຂຶ້ນໃໝ່ເນາະ. ຄືໃນງົບ 40 ຫຼຽນນີ້ ອ້າຍຈະແບ່ງເປັນສີ່ອໍເດີ ແລະ ໃນການເກັບກຳໄລ ເປົ້າກຳໄລໃນໜຶ່ງມື້ ອ້າຍຈະຕັ້ງມາທີ່ 5 ຫຼຽນຕໍ່ມື້. ຖາມວ່າມັນຫຼາຍບໍ່? ກໍຫຼາຍເນາະ ກໍຫຼາຍເລີຍ. ປົກກະຕິຈະແມ່ນ 50 ຫຼຽນ ເກັບ 5 ຫຼຽນເນາະ ກໍຄື 10 ເປີເຊັນ ແຕ່ຕົວນີ້ 40 ຫຼຽນນະ ເກັບ 5 ຫຼຽນ ຖືວ່າ 10 ກວ່າເປີເຊັນເນາະ. ສະນັ້ນ ອໍເດີແລກທີ່ອ້າຍຈະຄວນໄປຄື 2.2 ເນາະ ຈະເປັນການເດີນເງິນທີ່ວ່ານ້ອຍທີ່ສຸດ. ຫາກວ່າອ້າຍພາດ 2.2 ປຶບ ແນ່ນອນອໍເດີຖັດໄປ ອໍເດີທີສອງ ຕ້ອງໄດ້ໄປ 3.1 ເນາະ ເພື່ອທີ່ຈະເອົາ 2.2 ກັບມາ. ຫາກວ່າກໍລະນີທີ່ເຮົາວິນກັບມາ ເຮົາຈະມາເດີນ 2.2 ຄືເກົ່າ. ແລ້ວກົງກັນຂ້າມ ຫາກວ່າເຮົາພາດອີກ ອໍເດີທີສອງ ແນ່ນອນ ອໍເດີທີສາມນີ້ຕ້ອງໄດ້ໄປຢູ່ 9 ຫຼຽນ. ອໍເດີທີສາມຕ້ອງໄດ້ໄປ 9 ຫຼຽນລະ. ຫາກວ່າກໍລະນີທີ່ເຮົາຍັງພາດອີກ 9 ຫຼຽນນີ້ ເຮົາຈະຕ້ອງໄດ້ໄປ 25.7 ກໍຄືເບິດພອດທີ່ເຮົາມີນັ້ນເລີຍ. ຫາກວ່າວິນໃນອໍເດີທີສີ່ປຶບ ອ້າຍເຊື່ອວ່າທຸກຄົນຈະກັບມາມີກຳໄລປະມານ 1 ຫາ 2 ຫຼຽນເນາະ. ຕົວນີ້ຈະເປັນເຖິງວິທີການເດີນເງິນ ເພື່ອທີ່ຈະສາມາດພາພອດຕົວເອງກັບມາໄດ້ເນາະ ໃນງົບ 40 ຫຼຽນເນາະ. ແລ້ວໂຕຕໍ່ມາໃນງົບ 60 ຫຼຽນເນາະ ທຸກຄົນສາມາດເກັບ 10 ຫຼຽນໄດ້ 20 ເປີເຊັນຂອງຕົ້ນທຶນທີ່ເຮົາມີເນາະ. ສະແດງວ່າການເດີນເງິນຂອງທຸກຄົນຕ້ອງລະອຽດ ກໍຄື 3.5 ອໍເດີແລກທີ່ຈະຕ້ອງໄປ. ພາດ 3.5 ປຶບ ອໍເດີສອງໄປຫົກເລີຍ ວິນກັບມາເດີນ 3.5 ຄືເກົ່າ. ທຸກໆຄັ້ງທີ່ອ້າຍມັກແນະນຳ ຫຼື ເວລາສອນແບບນີ້ ແລະ ເວລານຳພາເທຣດ ອ້າຍຈະຂໍ ສາມາດແຄັບໄວ້ໄດ້ເນາະ. ອ້າຍຈະຂໍຢ່າງດຽວໃນການທີ່ທຸກຄົນຈະເຂົ້າມາ ກໍຄືການບໍລິຫານເງິນ. ເຮົາຕ້ອງອີງໃສ່ພອດທີ່ເຮົາມີ, ບໍ່ຄວນທີ່ຈະຕາມກຸ່ມຄົນທີ່ເຂົາເຈົ້າພາເທຣດ. ຢ່າງເຊັ່ນ ໂຕອ້າຍພາເທຣດໃນງົບ 100 ຫຼຽນ ແລ້ວທຸກຄົນມີພຽງແຕ່ 20 ຫຼຽນ 40 ຫຼຽນ, ທຸກຄົນຈະເດີນເງິນໄມ້ລະ 10 ຫຼຽນ ຄືອ້າຍອໍເດີແລກ ເປັນໄປບໍ່ໄດ້ເນາະ. ສະນັ້ນທຸກຄົນຕ້ອງມາເບິ່ງວ່າ ການເດີນເງິນໃນງົບຂອງຕົວເອງເນີ້ຍ ສາມາດແບ່ງອອກເປັນຈັກອໍເດີໄດ້ ເພື່ອທີ່ຈະພາດໜຶ່ງ ສອງ ສາມ ອໍເດີສີ່ວິນ ຈະກັບມາມີກຳໄລເນາະ. ຕົວນີ້ຈະເປັນເຖິງລະບົບການວາງແຜນການເດີນເງິນຂອງເຮົາເນາະ ໃນງົບນີ້. ແລ້ວໂຕຕໍ່ມາໃນງົບ 80 ຫຼຽນ ອ້າຍເຊື່ອວ່າມີຫຼາຍໆຄົນທີ່ບາງຄົນມີຮອດ 1000 ຫຼຽນ ແຕ່ຍັງຕິດລົບໄດ້. ເພາະວ່າຫຍັງ? ໜຶ່ງ ບໍ່ເຄີຍສຶກສາລະບົບການເທຣດມາກ່ອນ. ສອງ ບໍ່ເຄີຍວາງແຜນການເດີນເງິນຂອງຕົວເອງມາກ່ອນ, ບໍ່ຮູ້ວ່າຕົວເອງຈະຢຸດໃນຈຸດໃດເມື່ອມີກຳໄລ. ມີແຕ່ 1000 ຫຼຽນໃຫ້ມັນໄດ້ 200-300 ຫຼຽນຕໍ່ຮອບ. ຕົວນີ້ຄືວ່າໂອເວີເທຣດເກີນໄປ ແລະ ມີໂອກາດນ້ອຍຫຼາຍທີ່ເຮົາຈະໄດ້. ສະນັ້ນ ທຸກຄົນມາເບິ່ງການເດີນເງິນນີ້ 80 ຫຼຽນ ເກັບ ກັບ 15 ຫຼຽນ ເປັນໄປໄດ້ບໍ່? ໄດ້. ແຕ່ທຸກຄົນຕ້ອງມາແບ່ງຮອບອີກເທື່ອໜຶ່ງ ແບບທີ່ອ້າຍໄດ້ແບ່ງໃຫ້ທຸກຄົນເບິ່ງເມື່ອກີ້ ຮອບເທຣດນັ້ນອີກ. ແລ້ວ 15 ຫຼຽນໃນໜຶ່ງມື້ນີ້ ທຸກຄົນສາມາດແບ່ງອອກເປັນສາມຮອບ ຮອບໜຶ່ງກະເກັບບໍ່ຮອດເນາະ ຮອບໜຶ່ງກະເກັບບໍ່ຮອດ 10 ຫຼຽນ ມີແຕ່ຮອບລະ 5 ຫຼຽນ. ແລ້ວເອົາ 5 ຫຼຽນເນີ້ຍມາ ເອົາ 80 ຫຼຽນມາເກັບໄດ້ບໍ່? ໄດ້ ຂ້ອນຂ້າງວ່າໄດ້ສູງເລີຍເນາະ. ເຊິ່ງໃນການເດີນເງິນກໍຈະເປັນອໍເດີແລກ 5 ຫຼຽນ ພາດໄປ 8.5 ພາດອີກ ຈະຕ້ອງໄດ້ເດີນ 20 ວິນ 20 ກັບມາເດີນ 5 ຄືເກົ່າ. ໂຕນີ້ຈະເປັນການອອກອໍເດີທຸກຄັ້ງທີ່ເຮົາເທຣດເນາະ. ຫາກວ່າພອດຄົນໃດສາມາດບໍລິຫານໄດ້ຫ້າໄມ້ ສາມາດເພີ່ມຂຶ້ນການບໍລິຫານໄດ້. ແຕ່ໂຕນີ້ອ້າຍຍົກຕົວຢ່າງໃນການເທຣດໃນສີ່ອໍເດີທີ່ພອດທຸກຄົນມີເທົ່ານັ້ນເນາະ. ໂອເຄ ດຽວເຮົາໄປເບິ່ງໃນງົບ 100 ຫຼຽນກັນເນາະ. ໂຕນີ້ໃນງົບ 100 ຫຼຽນນີ້ ອ້າຍຢາກໃຫ້ທຸກຄົນລອງໄລ່ສະເລ່ຍໃນຮູບແບບຂອງຕົວເອງເນາະ ໃນການເກັບກຳໄລເນາະ. ໃນ 100 ຫຼຽນນີ້ ທຸກຄົນສາມາດທີ່ຈະບໍລິຫານໄດ້ ບໍລິຫານໄດ້ເລີຍ ໃນງົບ 100 ຫຼຽນເນາະ. ໂອ້ ຜິດເນາະ ດຽວຈະແປງກ່ອນເນາະ. ໂອເຄ ຕົວນີ້ ແລ້ວກະກັບມາຕົວນີ້ ໂອເຄເນາະ. ຖືວ່າ ໃສ່ລະ ໂອ້ ບໍ່ໄດ້ ບໍ່ໄດ້ ລົງມາພີ້ລະ ງົບ 100 ຫຼຽນຂອງເຮົາເນີ້ຍ. ດຽວເຮົາກັບມາໃໝ່ເບິ່ງ ແປັບໜຶ່ງເດີ ດຽວຣີເຊັດກ່ອນ ເພາະວ່າຈຸດວາງຕຳແໜ່ງມັນບໍ່ຕົງ ຈຸດທີ່ເຮົາຈະຮຽນໄປເນາະ. ໂອເຄ ວັນປັດຈຸບັນກັບມາເລີຍ. ເຊິ່ງໃນການເດີນເງິນໃນງົບ 100 ຫຼຽນເນາະ ອ້າຍຢາກໃຫ້ທຸກຄົນເນີ້ຍ ເກັບກຳໄລເປັນມື້ ວາງແຜນໃຫ້ມັນໄດ້ກໍຄື ສູງສຸດແມ່ນ 20 ຫຼຽນເທົ່ານັ້ນ ໃນງົບ 100 ຫຼຽນ ການເກັບກຳໄລ ຖືວ່າເປັນການເກັບທີ່ວ່າຫຼາຍແລ້ວສຳລັບໂຕອ້າຍເນາະ. ຖືວ່າຫຼາຍທີ່ສຸດໃນການທີ່ທຸກຄົນເກັບປະມານນີ້ເນາະ. ຊຶ່ງເກັບ 10 ຫາ 20 ຫຼຽນນີ້ ໃນການເດີນເງິນແນ່ນອນທຸກຄົນຕ້ອງວາງແຜນ ຄືໂຕນີ້ອ້າຍວາງຢູ່ສີ່ອໍເດີ. ອໍເດີແລກນີ້ອ້າຍຈະວາງຢູ່ 5 ຫຼຽນໃນການອອກ ພໍອ້າຍພາດ 5 ປຶບ ອ້າຍຈະໄປ 10 ເພື່ອທີ່ຈະເອົາ 5 ກັບມາເນາະ ເພື່ອສ້າງອີກ 5 ຫຼຽນເປັນກຳໄລເນາະ. ກໍລະນີທີ່ວິນໃນອໍເດີ 10 ຫຼຽນ ເຮົາສາມາດກັບມາເດີນ 5 ຄືເກົ່າໄດ້ເນາະ. ຫາກວ່າ 10 ຫຼຽນນີ້ວິນ ອ້າຍເຊື່ອວ່າທຸກຄົນຕ້ອງມີກຳໄລກັບມາລະ 4 ຈຳປາຍ ອີກ 1 ຫຼຽນທຸກຄົນ. ຫາກວ່າທຸກຄົນອອກອີກ 5 ຫຼຽນວິນ ສະແດງວ່າເກີນໄປລະ ກຳໄລທີ່ເຮົາຕ້ອງເກັບໃນຮອບນັ້ນ. ແລ້ວກໍລະນີທີ່ເຮົາເທຣດໃນອໍເດີພາດມາຢູ່ 3 ຢູ່ 0.18 ຫຼຽນນີ້ ແລ້ວອໍເດີທີສີ່ ຫາກວ່າທຸກຄົນວາງແຜນຢູ່ສີ່ອໍເດີ ທຸກຄົນຕ້ອງໄດ້ອໍອິນ ກໍຄື 55 ຫຼຽນຕໍ່ໃນການເທຣດ. 55 ຫຼຽນນີ້ປຶບ ວິນ. ອ້າຍເຊື່ອວ່າພອດການລົງທຶນຂອງແຕ່ລະຄົນເນີ້ຍກັບມາເລີຍ ກັບມາມີກຳໄລເລີຍ ປະມານ 10 ຫຼຽນຫາ 20 ຫຼຽນ ໄດ້ຕາມເປົ້າແນ່ນອນເນາະ. ໂຕນີ້ຈະເປັນໃນເລື່ອງ 100 ຫຼຽນໃນການເດີນເງິນ. ແລະຕໍ່ມາ ໃນງົບ 200 ຫຼຽນເດ້ ເຮົາຄວນທີ່ຈະເກັບຈັກຫຼຽນຕໍ່ມື້ ແລ້ວການເດີນເງິນເຮົາຄວນເດີນເງິນແບບໃດ? ໂຕນີ້ຈະເປັນໃນເລື່ອງຂອງການເກັບ 20 ຫາ 30 ຫຼຽນຕໍ່ມື້ ໃນງົບ 200. ຫາກວ່າເກັບ 20 ກໍສະແດງວ່າ 10% ຂອງຕົ້ນທຶນທີ່ເຮົາມີ. ຫາກວ່າເກັບ 30 ກໍສະແດງວ່າ 15% ຂອງຕົ້ນທຶນທີ່ເຮົາມີເນາະ. ອາດຈະເປັນຄວາມສ່ຽງຢູ່ໃນລະດັບປານກາງ 15 ຫາກວ່າ 10% ກໍວ່າດີທີ່ສຸດເນາະ. ແລ້ວການເດີນເງິນຂອງອ້າຍຈະແບ່ງອອກມາຢູ່ສີ່ເນາະ. ໜຶ່ງ ກໍຄື 5.5 ໃນອໍເດີແລກ ແລະ ອໍເດີທີສອງ 12 ຫຼຽນ, ອໍເດີທີສາມ 25 ຫຼຽນ ແລະ ອໍເດີທີສີ່ 65 ຫຼຽນ. ຫາກວ່າເຮົາເທຣດວິນອໍເດີແລກເດີນສະເໝີ, ວິນອໍເດີແລກເດີນສະເໝີ, ຫາກວ່າພາດອໍເດີແລກໄປ 12, ຫາກວ່າພາດ 12 ພາດ 25 ໄປ 65 ເລີຍ, ວິນກັບມາເດີນ 5.5 ຄືເກົ່າ. ເຮົາບໍ່ຄວນໂອເວີເທຣດເນາະ, ໂຕນີ້ຈະເປັນການຕາມແຜນການເທຣດຕົວເອງເນາະ. ແລ້ວໂຕຕໍ່ມາ ໃນງົບ 500 ຫຼຽນເດ້ ເຮົາຄວນມີການຕັ້ງເປົ້າໝາຍກຳໄລຕໍ່ມື້ເທົ່າໃດ ແລະ ໃນການທີ່ເຮົາຈະເກັບ ເຮົາຄວນເດີນເງິນແບບໃດ? ເຊິ່ງໂຕອ້າຍຍົກຕົວຢ່າງມານີ້ກໍຄື 40 ຫາ 50 ຫຼຽນ ຫຼືວ່າ 8% ຫາ 10% ຂອງຕົ້ນທຶນ. ເຊິ່ງການເດີນເງິນເນາະ ຈະເດີນມາອໍເດີແລກ 15 ດອນ. ຫາກວ່າວິນກໍຄືເດີນ 15 ຄືເກົ່າ. ຫາກວ່າພາດຈະໄດ້ເດີນມາທີ່ 30 ຫຼຽນ ຈະເປັນແບບຄູນສອງ. ຫາກວ່າພາດ 30 ເຮົາຈະມາເດີນ 60 ເລີຍ. ວິນ 60 ມາເດີນ 15 ຄືເກົ່າ. ຫາກວ່າຍັງພາດອີກ 60 ຈະໄດ້ໄປຢູ່ 130 ຫຼຽນ. ຫາກວ່າພາດ 130 ຫຼຽນຢູ່ສີ່ອໍເດີປຶບ ຫາກວ່າເຮົາຕັ້ງເປົ້າສີ່ອໍເດີຄືຢຸດເລີຍ ໃນມື້ນັ້ນ ໃນຮອບນັ້ນເນາະ. ໂຕນີ້ຈະເປັນການວາງແຜນໃນງົບ 500 ຫຼຽນໃນການເດີນເງິນ. ແລ້ວໂຕຕໍ່ມາໃນການວາງແຜນໃນງົບ 1000 ຫຼຽນເດ້ ເຮົາເຕີມພອດເຂົ້າມາຢູ່ແລ້ວ 1000 ຫຼຽນ ເຮົາຄວນທີ່ຈະເກັບເທົ່າໃດຕໍ່ມື້? ເຊິ່ງໂຕອ້າຍນີ້ຫຼັກໆ ແມ່ນຢາກໃຫ້ທຸກຄົນເຮັດແບບໃດກໍໄດ້ ໃຫ້ຄວາມສ່ຽງຂອງຕົວເອງເນີ້ຍຕ່ຳທີ່ສຸດ. ກໍຄືໂຕນີ້ເປັນຈຸດທີ່ຕ່ຳທີ່ສຸດລະ. ປົກກະຕິຫາກວ່າເກັບ 10% ຈະເປັນຢູ່ 100 ຫຼຽນເນາະ, ແຕ່ອ້າຍຍົກຕົວຢ່າງໃຫ້ເກັບຢູ່ 70 ຫາ 80 ຫຼຽນ. ທຸກຄົນສາມາດເກັບໄດ້ ໃນງົບ 1000 ຫຼຽນມາເກັບ. ເຊິ່ງໃນອໍເດີແລກອ້າຍຈະແນະນຳໃຫ້ໄປຢູ່ 20 ຫຼຽນເນາະ. ໄປ 20 ປຶບ ພາດໄປ 40, ພາດ 40 ປຶບ ໄປ 80, ພາດ 80 ປຶບ ໄປ 170 ຫຼຽນເລີຍ. ໂຕນີ້ຈະເປັນເຖິງການເດີນເງິນຂອງແຜນທີ່ເຮົາຕ້ອງໄດ້ສຶກສາ ແລະ ແຜນທີ່ເຮົາຕ້ອງໄດ້ໄປເບິ່ງພອດການລົງທຶນວ່າເຮົາມີເທົ່າໃດ ເຮົາມາສາມາດບໍລິຫານໄດ້ເນາະ. ໂຕນີ້ຈະເປັນໃນເລື່ອງຂອງການບໍລິຫານເງິນເນາະ ແລະ ການເຂົ້າເທຣດທຸກຄັ້ງຕ້ອງເບິ່ງແຜນຕົວເອງກ່ອນ ແລະ ຕ້ອງວາງໂຄງສ້າງຕາຕະລາງແບບນີ້ທີ່ອ້າຍໄດ້ແນະນຳໄປເມື່ອກີ້ນີ້ໃຫ້ຕົວເອງ ເພື່ອທີ່ຈະສາມາດທີ່ຈະເກັບກຳໄລ ແລະ ເບິ່ງເປົ້າໝາຍຕົວເອງໄດ້. ແລ້ວອ້າຍຢາກມາຫວນຄືນໃນການເກັບ, ທຸກຄົນເຫັນວ່າໃນໜຶ່ງມື້ເຮົາໄດ້ 20 30 ຫຼຽນມັນນ້ອຍ, ໃນງົບ 200 ຫຼືວ່າ 500 ຫຼຽນໄດ້ 40 50 ຫຼຽນນີ້ມັນນ້ອຍຫຼາຍ. ແລ້ວອ້າຍຈະໃຫ້ທຸກຄົນມາເບິ່ງຫົວຂໍ້ນີ້ ໂຕນີ້ເບິ່ງ ວ່າມັນຈະເພີ່ມມູນລະຄ່າໃຫ້ເຮົາໄດ້ສ່ຳໃດຕໍ່ເດືອນ. ຄືໃນຕົ້ນທຶນ 100 ຫຼຽນ ເຮົາເກັບຢູ່ 5 ຫາ 6 ຫຼຽນຕໍ່ມື້ ແລ້ວເບິ່ງກຳໄລເປັນເດືອນ. ທຸກຄົນລອງມາຄູນກັນເບິ່ງ, 6 ຫຼຽນນີ້ມາຄູນ 30 ມື້ ກໍຈະໄດ້ໄປແລ້ວ 180 ຫຼຽນ. ສະແດງວ່າບວກກັບຕົ້ນທຶນຈະເປັນ 280 ທຸກຄົນກໍສາມາດມີແລ້ວເດ້. ເງິນໂຕເນີ້ຍ ສະເພາະກຳໄລທຸກຄົນຈະໄດ້ຢູ່ 3 ລ້ານກັບ 9 ແສນກີບ ຖ້າວ່າຕົກເປັນເງິນກີບເນາະ. ເຮົາຕ້ອງເບິ່ງກຳໄລທົບຕົ້ນທີ່ເຮົາເທຣດມາ, ຫາກວ່າບວກຕົ້ນທຶນໄປອີກເດ້ ກໍຈະໄດ້ຢູ່ປະມານ 5 6 ລ້ານກີບເນາະ. ໂຕນີ້ຈະເປັນການເບິ່ງເປົ້າກຳໄລໃນເດືອນ. ແລ້ວງົບ 200 ເດ້ ເມື່ອເຮົາເກັບແຕ່ 10 ຫາ 15% ຫຼື 15 ຫຼຽນ ເຮົາມາຄູນເບິ່ງ ເອົາສູງສຸດມາເລີຍ 15 ຫຼຽນຕໍ່ມື້ ແລ້ວ 30 ມື້ນີ້ເຮົາຈະໄດ້ຢູ່ 400 ຫຼືໃນໜຶ່ງເດືອນເຮົາຈະໄດ້ຢູ່ 450 ຫຼຽນ. ແລ້ວທຸກຄົນລອງມາໄລ່ສະເລ່ຍເປັນກີບເບິ່ງ ມັນຈະຕົກຢູ່ 9 ລ້ານ 9 ແສນກີບ ຫາກວ່າເຮົາມາໄລ່ສະເລ່ຍເປັນເດືອນເນາະ. ໂຕນີ້ຈະເປັນເຖິງການທີ່ເຮົາເກັບກຳໄລທົບຕົ້ນເນາະ ຂອງເຮົາ ເພື່ອເບິ່ງໃນໄລຍະຍາວ, ບໍ່ຄວນເບິ່ງໃນໜຶ່ງມື້ ສອງມື້ ສາມມື້ ເພື່ອໃຫ້ມັນໄດ້ເປົ້າໝາຍທີ່ຕ້ອງການ ເປັນໄປໄດ້ຍາກ. ສະນັ້ນເຮົາລອງມາວາງເປົ້າໝາຍ ປ່ຽນແຜນການ ແລ້ວມາເກັບແບບນີ້ເບິ່ງເນາະ. ແລ້ວໃນງົບ 500 ຫຼຽນເດ້ ເຮົາເກັບປະມານ 30 ຫຼຽນສູງສຸດ. ທຸກຄົນເອົາມາຄູນຄືເກົ່າ 30 ມື້ 900 ຫຼຽນ ເປັນກີບກະ 10 ກວ່າລ້ານ ຈະເຂົ້າ 20 ລ້ານເລີຍ. ໂຕນີ້ຍັງບໍ່ໄດ້ບວກຕົ້ນທຶນເນາະ ໂຕນີ້ຍັງບໍ່ໄດ້ບວກຕົ້ນທຶນທີ່ທຸກຄົນເອົາມາເທຣດໄດ໋. ຫາກວ່າທຸກຄົນເອົາ 900 ມາບວກອີກ 500 ຫຼຽນນີ້ ມັນກໍຈະຕົກຢູ່ 1,400 ແລ້ວ 1,400 ມາຄູນເບິ່ງເຣດປັດຈຸບັນ ກໍຈະຕົກຢູ່ປະມານ 30-40 ລ້ານເນາະ. ຫາກວ່າທຸກຄົນເບິ່ງໃນໄລຍະຍາວ ທຸກຄົນຈະສາມາດພາພອດຕົວເອງເນີ້ຍເຕີບໂຕຫຼັກ 10 ລ້ານເປັນ 20 30 ລ້ານໄດ້. ແຕ່ຫາກວ່າທຸກຄົນເທຣດໂດຍບໍ່ມີແຜນການເທຣດ ໂດຍບໍ່ເບິ່ງໃນໄລຍະຍາວ ພຽງແຕ່ຕ້ອງການໃນງົບ 500 ຫຼຽນ ເທຣດມື້ສອງມື້ໃຫ້ມາໄດ້ 1,000 ຫຼຽນ 2,000 ຫຼຽນ ທຸກຄົນມີແຕ່ຈະເອົາພອດຕົວເອງເນີ້ຍ ໄປຖິ້ມລ້າໆເນາະ. ຕົວນີ້ຈະເປັນເຖິງການທີ່ເຮົາຈະຕ້ອງໄດ້ສຶກສາລະ ແຜນການລະບົບການເທຣດ. ທຸກຄົນທີ່ເຂົ້າມາເທຣດແລ້ວມີກຳໄລ ມີການວາງແຜນເບິດ ມີລະບົບການເທຣດທີ່ດີເບິດ ຈຶ່ງສາມາດມີກຳໄລໄດ້ເນາະ. ແລ້ວໃນງົບ 1,000 ຫຼຽນເດ້ ເຮົາເກັບສູງສຸດ 45 ຫຼຽນ ກໍຄືຕ່ຳທີ່ສຸດໃນງົບ 45 ຫຼຽນນີ້ເນາະ ຕ່ຳທີ່ສຸດ. ແລ້ວມາຄູນໃນສະເລ່ຍໃນ 1 ເດືອນທີ່ເຮົາເກັບມາສະສົມ ມັນຈະຕົກຢູ່ 1,350 ຫຼຽນເນາະ. ສຳລັບພອດທີ່ເຮົາໄດ້ຈາກ 1,000 ມັນຈະເພີ່ມຂຶ້ນມາອີກ 1,300. ແລ້ວຫາກກໍລະນີທີ່ເຮົາໄລ່ແຕ່ກຳໄລທີ່ເຮົາໄດ້ເດ້ 29,700,000 ໄລ່ເລດປັດຈຸບັນ. ແຕ່ຫາກວ່າເຮົາເອົາມາບວກກັບຕົ້ນທຶນອີກ 1,000 ຫຼຽນເດ້ ມັນຈະຕົກຢູ່ 2,300 ກໍສະແດງວ່າເຮົາຈະໄດ້ຢູ່ປະມານ 50 ກວ່າລ້ານ ຫຼື 60 ລ້ານໃນ 1 ເດືອນນັ້ນເນາະ. ຕົວນີ້ຈະເບິ່ງກຳໄລທົບຕົ້ນທີ່ເຮົາຈະຕ້ອງໄດ້ເບິ່ງໃນໄລຍະຍາວ. ຄືອ້າຍເຫັນຫຼາຍໆຄົນ ມີກຸ່ມຄົນ ທີມງານທີ່ເຕີມເຂົ້າມາ 1,000 ຫຼຽນປຶບ ແລ້ວການເທຣດຂອງຕົວເອງເນີ້ຍ ບໍ່ຮູ້ວ່າໃນ 1,000 ຫຼຽນ ຕົວເອງຢາກໄດ້ 2 ມື້ໃຫ້ມາໄດ້ 2,000 ຫຼຽນກັບຕົ້ນທຶນ. ອ້າຍຄິດວ່າເປັນໄປໄດ້ຍາກທີ່ທຸກຄົນຈະເຮັດແບບນັ້ນໄດ້ ເຖິງວ່າຈະມີພອດຫຼາຍສ່ຳໃດກໍຕາມ. ຫາກວ່າເຮົາຍັງເກັບໃຫ້ມັນສ່ຳຕົ້ນທຶນຂອງເຮົາ ແລ້ວຫວັງຜົນປະໂຫຍດ ຫຼື ຜົນລັບແຕ່ 1 ມື້ 2 ມື້ນີ້ ເປັນໄປໄດ້ຄ່ອນຂ້າງວ່າຍາກ. ມີໂອກາດຊ້ຳທີ່ເຮົາຈະເສຍເບິດເລີຍ. ແຕ່ທຸກຄົນລອງມາສະເລ່ຍເບິ່ງ ມີງົບ 1,000 ຫຼຽນທີ່ເຕີມເຂົ້າມາ ແລ້ວເກັບແຕ່ 45 ຫຼຽນຕໍ່ມື້ເທົ່ານັ້ນ. ຫາກວ່າມັນໄດ້ຊ້ຳໆທຸກມື້ ມື້ນີ້ໄດ້ 45 ມື້ອື່ນ ມື້ຖັດໆໄປ ເລີ່ມແຕ່ວັນທີ 1 ຫາ 30 ໄດ້ມື້ລະ 45 ບາງມື້ 50 60 ແລ້ວທຸກຄົນມາບວກກັນເບິ່ງທ້າຍເດືອນ ຈາກທີ່ທຸກຄົນມີພອດ 1,000 ຫຼຽນ ອ້າຍເຊື່ອວ່າທຸກຄົນຈະເພີ່ມຈາກພອດນັ້ນຂຶ້ນມາ 2,000 ຫຼືວ່າ 3,000 ໄດ້ເນາະ. ຕົວນີ້ຈະເປັນເຖິງລະບົບການເທຣດແບບມືອາຊີບທີ່ທຸກຄົນຄວນສຶກສາ. ທຸກໆຄົນທີ່ເທຣດ ແລະ ທຸກໆຄົນທີ່ສາມາດສ້າງກຳໄລ ເຂົາຕ້ອງມີການວາງແຜນກ່ອນເຂົ້າເທຣດທຸກຄັ້ງ ແລະ ຈະເບິ່ງແຜນເປັນຫຼັກເນາະ. ທຸກຄົນກໍລອງເອົາບົດຮຽນນີ້ໄປປັບໃຊ້ໃນການເທຣດຂອງຕົວເອງເບິ່ງເນາະ. ບໍ່ວ່າຈະມືໃໝ່ ຫຼືວ່າຄົນທີ່ບໍ່ຄ່ອຍເທຣດມາກ່ອນແລ້ວເຂົ້າມາເທຣດໃໝ່ໆ ກະລອງເອົາບົດຮຽນທີ່ອ້າຍສອນມື້ນີ້ໄປປັບໃຊ້ສຶກສາເບິ່ງ ວ່າມັນຈະມີຜົນຕໍ່ການລົງທຶນ ຫຼື ການເທຣດຂອງແຕ່ລະຄົນເນີ້ຍ ໄດ້ໜ້ອຍຫຼາຍສ່ຳໃດເນາະ. ທຸກຄົນຕ້ອງໄດ້ໄປສຶກສາຮຽນຮູ້ໃຫ້ມັນຫຼາຍຂຶ້ນເນາະ ໃນເລື່ອງຂອງການເທຣດຂອງຕົວເອງ ໃນເມັດເງິນການລົງທຶນຂອງຕົວເອງທີ່ມັນດີ ແລະ ສາມາດຫາຜົນກຳໄລໄດ້ເນາະ. ຢາກຈະຝາກແບບນີ້ ຖືວ່າຈຸດນີ້ເປັນຈຸດທີ່ເຮົາມາຮອດໃນການຮຽນໃນຂັ້ນສຸດທ້າຍ. ແລ້ວໂຕຕໍ່ມານີ້ ອ້າຍຈະໃຫ້ທຸກຄົນມາເບິ່ງເຖິງວິທີການໃຊ້ເທັກນິກ ຫຼືວ່າການເຂົ້າອໍເດີ ເຮົາຄວນເຂົ້າແບບໃດ ເພື່ອທີ່ຈະສ້າງກຳໄລໃນຕະຫຼາດໃຫ້ມັນໄດ້ເນາະ. ໂຕນີ້ຈະເປັນເຖິງບົດຮຽນທີ່ເຮົາວາງແຜນລະບົບເທຣດ. ມີຄົນໃດແດ່ທີ່ບໍ່ເຂົ້າໃຈເນາະ ສາມາດຈະເປີດໄມແລ້ວກະຖາມອ້າຍໄດ້ວ່າ ຂໍ້ໃດທີ່ຕົວເອງບໍ່ເຂົ້າໃຈ ກະເປີດໄມໄດ້ເດີທຸກຄົນເດີ. ດຽວອ້າຍອະນຸຍາດໃຫ້ທຸກຄົນເປີດໄມແລ້ວກະຖາມໄດ້ເລີຍ. ຂອບໃຈເດີອາຈານ ເຂົ້າໃຈແລ້ວ. ມີຄົນທີ່ຍັງບໍ່ເຂົ້າໃຈບໍ່? ມີຄົນໃດທີ່ບໍ່ເຂົ້າໃຈເນາະ ສາມາດທີ່ຈະເປີດໄມແລ້ວກໍຖາມໄດ້ເລີຍເນາະ. ຫົວຂໍ້ໃດບໍ່ເຂົ້າໃຈຖາມໂລດເນາະ ບໍ່ຕ້ອງອາຍເນາະທຸກຄົນເນາະ ແລກປ່ຽນກັນ. ມືໃໝ່ກະເນັ້ນຢາກໃຫ້ຖາມ ຢາກໃຫ້ສຶກສາ ຈະເປັນສິ່ງທີ່ດີເນາະ. ຫາກວ່າຢາກພາພອດການລົງທຶນຂອງຕົວເອງໄປຮອດເປົ້າໝາຍທີ່ຕັ້ງໄວ້ເນາະ ທຸກຄົນຕ້ອງໄດ້ສຶກສາເນາະ. ໂອເຄ ຫາກວ່າແຕ່ລະຄົນເຂົ້າໃຈກັນເບິດເນາະ ບໍ່ມີຄົນໃດທີ່ມີຄຳຖາມໃນການສຶກສາຮອບນີ້ ເຮົາຈະໄດ້ໄປເບິ່ງວິທີການໃຊ້ເທັກນິກເນາະ ຂອງ Bollinger Band ທີ່ອ້າຍໃຊ້ປັດຈຸບັນເນາະ ແລ້ວກະມາຮຽນເຖິງຈຸດເທຣດຂອງມັນວ່າ ການເຂົ້າເທຣດເຮົາຄວນເຂົ້າຈຸດໃດ ແລ້ວເຮົາກໍຈະພັກຜ່ອນ ເພາະວ່າເວລາສອນເນາະ ກໍຈະມີໜ້ອຍຫຼາຍ. ໂອເຄເນາະ ດຽວເຮົາຈະປ່ຽນໄປທີ່ໜ້າຂອງບົດຮຽນຂອງເຮົາເລີຍ. ຕົວນີ້ຈະເປັນເຖິງການວາງແຜນລະບົບການເທຣດ ທີ່ເຮົາຕ້ອງໄດ້ສຶກສາ.